ບໍ່ຫັນຊ້ຳເນາະ ແຕ່ວ່າຈະໄດ້ຢູ່ທີ່ 90 ຢູ່ເນາະ ຈະມີໂອກາດຊື້ພຽງແຕ່ 10% ເທົ່ານັ້ນເນາະ ໃນສ່ວນໂຊນນີ້. ແຕ່ຖ້າວ່າຢາກຈະໃຫ້ດີແທ້ເນາະ ແບບເປີເຊັນສູງແທ້ໆເນາະ ໃຫ້ເບິ່ງວ່າໃນໂຊນໃດທີ່ວ່າປິດໂຕລົງ ຫຼືວ່າມີແຕ່ຖານຟາກຂາຍ ກໍຄືເຮົາຕາມໆເຂົ້າມາເລີຍເນາະ ເຮົາຕາມໆເຂົ້າມາເລີຍເນາະ ຕາມຟາກມາເລີຍເນາະ. ເພາະວ່າຢາກບໍ່ຢາກນະ ເມື່ອທຳການເບຣກເອົາລົງຫຼາຍເນາະ ຫຼືວ່າການຕັ້ງລາຄາຂາຍຫຼາຍ ແນ່ນອນລາຄາລົງຢູ່ແລ້ວເນາະ ເຮົາມາຕາມເຂົາໂລດເນາະ. ໂອເຄ ໂອເຄເນາະ ໃນສ່ວນນີ້ຄ່ອນຂ້າງວ່າເລີ່ມແລ້ວເນາະ ເລີ່ມລະ. ດຽວມາເບິ່ງໃນສ່ວນຂອງກຣາຟຊຸຍ ເພາະວ່າກຣາຟເລີ່ມຕິດແລ້ວເນາະ ຄວາມໝາຍກໍຄືວ່າຢູ່ໃນສ່ວນຂອງຜັນຜວນລາຄາເນາະ ຄັນຖ້າທຽບໃສ່ຮ້ານຄ້າທອງຄຳຕົວຈິງ ກະໃນຊ່ວງນີ້ກໍຈະມີຄົນເຂົ້າໄປໃຊ້ບໍລິການຫຼາຍ ທັງຂາຍແລ້ວກໍຊື້ຊີ້ນະເນາະ. ແນ່ນອນເນາະ ຖ້າວ່າເຮົາເຂົ້າໄປເນາະ ຖ້າວ່າຖືກໃນສ່ວນທີ່ລາຄາມັນຍັງດຸ່ນດ່ຽງຢູ່ ທຸ່ນທ່ຽງຢູ່ ກໍອາດຈະມີກຳໄລ ຫຼືວ່າອາດຈະບໍ່ໄດ້ຂາດທຶນເນາະ. ແຕ່ຖ້າວ່າຢູ່ໃນສ່ວນທີ່ລາຄາກຳລັງສະວິງເນາະ ແນ່ນອນເນາະ ໂອ້ ເຣດໃນຊົ່ວໂມງນີ້ນີ້ເທົ່ານີ້ລະເດີເນາະ ໂອ້ ເຣດຊົ່ວໂມງນີ້ເທົ່ານີ້ລະເດີ ຫຼືວ່າຕ້ອງຖາມເຣດກ່ອນນີ້ ບອກເລີຍເນາະ ໂອກາດຂາດທຶນເນີ້ຍຫຼາຍກ່ອນທີ່ຈະມີກຳໄລເນາະ. ສະນັ້ນເນາະ ເຮົາກໍຕ້ອງເຊຟເນາະ ເບິ່ງຈາກຕະຫຼາດເນາະ ສຳຄັນ ຄ້າຍໆຄືໝູນວຽນເນາະ ແຕ່ວ່າມັນເປັນໂຄງສ້າງພື້ນຖານສຳຄັນເລີຍໄດ໋ເນາະ. ແຕ່ຖ້າວ່າເຈົ້າເນາະບໍ່ເຂົ້າໃຈໃນຈຸດນີ້ເນາະ ການລົງທຶນເນີ້ຍຍາກຫຼາຍເນາະ ສຳລັບໃນຕະຫຼາດຄຣິບໂຕເນາະ ຫຼືວ່າແມ້ກະທັ່ງທີ່ເຈົ້າມີເງິນຫຼາຍກໍຍັງຢູ່ບໍ່ໄດ້ນະເນາະ. ບາງຄົນວ່າ ໂອ້ ໝູ່ຂ້ອຍນະມີເງິນບັກຫຼາຍໆ ລົງທຶນກໍບໍ່ສຳເລັດ ຍ້ອນວ່າລາວຢູ່ດົນເກີນໄປເນາະ ລາວຢູ່ດົນເກີນໄປ ລາວບໍ່ທຳຄວາມເຂົ້າໃຈໃນຕະຫຼາດນີ້ຍາກຫຼາຍໄດ໋ເນາະ. ເພາະວ່າຫຍັງເນາະ ບວກກັບຄົນທີ່ເຂົ້າມາເນາະ ຫຼືວ່າແບບເງິນໝູນ ຄັນເວົ້າງ່າຍໆເນາະ ເມັດເງິນທີ່ໝູນວຽນຫັ້ນນະ ມັນບໍ່ແມ່ນພຽງແຕ່ວ່າເປັນຫຼັກພັນ ຫຼືວ່າຫຼັກໝື່ນເນາະ ແຕ່ວ່າມັນວັດເຖິງຫຼັກລ້ານຂຶ້ນເນາະ ຫຼືວ່າຫຼັກຫຼາຍໆລ້ານຂຶ້ນເນາະ. ສະນັ້ນເນາະ ເວລາທີ່ເຮົາມີແບບເງິນສ່ວນໃດສ່ວນໜຶ່ງເນາະ ຫຼືວ່າຫຼັກແສນເນາະ ຫຼືວ່າຫຼັກຫຼາຍໆແສນເນາະ ໂອກາດ ແລ້ວບວກກັບທີ່ເວລາເນາະ ເວລາມັນມີຈຳກັດເໝາະສົມແລ້ວເນາະ ຖ້າວ່າເຈົ້າຢູ່ເກີນເວລາເງິນທີ່ເຈົ້າມີນະ ການທຳກຳໄລກໍຍາກເນາະ. ເພາະວ່າຫຍັງ ຢ່າລືມເດ້ເນາະ ໝູນວຽນເງິນໃນແຕ່ລະຄັ້ງນີ້ມັນບໍ່ແມ່ນວ່າແບບເທື່ອລະໜ້ອຍຫັ້ນນະເນາະ. ສະນັ້ນເນາະ ເຮົາກໍຕ້ອງເຊຟຕົວເອງ. ຄັນເວົ້າງ່າຍໆວ່າແຈ້ງໆ ກໍຄືດີແທ້ເຈົ້າບໍ່ຄວນຢູ່ດົນເນາະກັບຕະຫຼາດເນາະ ບໍ່ວ່າຈະວົງການທາງຄຣິບໂຕ ຫຼືວ່າວົງການຊັບສິນທີ່ເຮົາສາມາດຈັບຕ້ອງໄດ້ເນາະ ຫຼືວ່າທີ່ວ່າເປັນຮູບປະທຳ ຫຼືວ່າໃນນາມມະທຳເນາະ ທີ່ທຽບໃສ່ສິນຄ້າເນາະ ຢາກຈະໃຫ້ມີການເຊຟໆໄວ້ເນາະ. ອັນໃດກໍບໍ່ຄວນຢູ່ດົນເນາະ ມີກຳໄລແລ້ວກໍຈັດການໂລດເນາະ ຫຼືວ່າອັບເກຣດເທັກນິກໃໝ່ວ່າຊັ້ນຊະເນາະ. ອາດຈະລໍດົນໜ້ອຍໜຶ່ງເນາະ ຍັງການທຳການ ດຽວຂໍເບິ່ງກ່ອນເນາະ. ໂອເຄເນາະ ດຽວຈະເບິ່ງໃນສ່ວນນີ້ເນາະ ໃນສ່ວນໂຊນນີ້ ໃນສ່ວນໂຊນນີ້ ຍັງຄ່ອນຂ້າງວ່າຕິດໄຊເວ. ດຽວເບິ່ງຄູ່ເງິນນີ້ກ່ອນເນາະ ວ່າຊິໃຊ້ໄດ້ບໍ່. ໂອເຄເນາະ ຄືໃນຈັງຫວະນີ້ເນາະ ຄືໃນຈັງຫວະໂຊນນີ້ນີ້ ເທົ່າທີ່ເບິ່ງພາບລວມຕະຫຼາດ ໂອເຄເນາະ ກໍຄືຍອມຮັບຄວາມສ່ຽງ 10% ເນາະ ກໍຄືວ່າສາມາດທຳການຊື້ໄດ້ເນາະ. ເພາະວ່າໃນໂຊນນີ້ນີ້ ຈະຊື້ຈະບໍ່ຄ່ອຍຫຼາຍປານໃດເນາະ ຈະຊື້ຈະບໍ່ຄ່ອຍຫຼາຍປານໃດ ແຕ່ເຮົາກໍສາມາດຊື້ໄດ້ຢູ່ເນາະ ແມ້ກະທັ່ງທີ່ລາຄາກຳລັງລົງເນາະ. ເພາະວ່າຫຍັງ ເມື່ອລາຄາລົງເນາະ ຄືຄ້າຍໆຄືທອງຄຳເນາະ ຄືທີ່ຂ້ອຍໄດ້ອະທິບາຍໃນ EP ກ່ອນມາເນາະ ຄືເມື່ອໃນສ່ວນລາຄາລົງແນ່ນອນເນາະ ເຈົ້າເຫັນວ່າມັນເຄີຍຂຶ້ນໄປຫັ້ນນະ ຄືຂ້ອຍຕອນນີ້ກະ ຂ້ອຍກໍລໍໃຫ້ບິດຄອຍລົງຂະໜາດເນາະ ເພື່ອວ່າຈະຊື້ໄວ້ຫັ້ນນະ ເພື່ອວ່າຈະຊື້ໄວ້ເພື່ອທຳກຳໄລໃນອະນາຄົດເນາະ. ເພາະວ່າທາມເຟຣມທີ່ເຄີຍຂຶ້ນໄປນະ ມັນສູງເຕີບຊີ້ນະເນາະ. ຄືຕົວຢ່າງວ່າໃນຊ່ວງນີ້ນີ້ ເຮົາເຫັນວ່າຂາຍມາໃນຊ່ວງນີ້ເນາະ ແຕ່ວ່າລາຄາຊື້ນະເຄີຍຂຶ້ນມາຮອດນີ້ເນາະ ລາຄາທີ່ພຸ່ງຂຶ້ນເນາະ ສະແດງວ່າເຮົາມາຊື້ເກັບໃນຊ່ວງນີ້ ເພື່ອຂາຍໃນຊ່ວງນີ້ກໍກຳໄລຊີ້ນະເນາະ. ສະນັ້ນເນາະ ສຶກສາເລື່ອງຕະຫຼາດໃຫ້ດີເນາະ ມືໃໝ່ມືເກົ່າເນາະ ໃຊ້ກົນລະຍຸດນີ້ນະ ບວກກັບທີ່ເຈົ້າມີວິໄນໃຫ້ກັນກັບຕົນເອງ ຫຼືວ່າຮູ້ຈັກຕັດຄວາມສ່ຽງໃນຕະຫຼາດໃຫ້ກັນກັບຕົນເອງເນາະ ຫຼືເວົ້າສັ້ນໆ ເຈົ້າບໍ່ຢູ່ດົນໃນຕະຫຼາດ ເຈົ້າຈະມີກຳໄລເນາະ. ອັນນີ້ຄືເປັນແນວທາງທີ່ຢາກຈະແນະນຳເນາະ ລອງເອົາໄປປັບໃຊ້ເບິ່ງເນາະ ສຳລັບແນວທາງເນາະ ການຫາເງິນເນາະ ຈາກຂ້ອຍເນາະ ທີ່ວ່າເປັນລຸ້ນທີ່ໄດ້ປະສົບການ ວ່າຊັ້ນໆເນາະ ຢາກຈະແນະນຳໃຫ້ລຸ້ນນ້ອງປະສົບການເນາະ ກໍຄືຢາກຈະໃຫ້ທຳຄວາມເຂົ້າໃຈໃນຕະຫຼາດເນາະ ແລ້ວກໍບໍ່ຕ້ອງຢູ່ດົນເນາະ ແຄ່ເກັບກຳໄລແລ້ວກໍຮັກສາກຳໄລ ຄ້າຍໆຄືກັບເຈົ້າຊື້ຄຳ ຫຼືວ່າຊື້ຊັບສິນທີ່ເຈົ້າແບບຖືໄວ້ຫັ້ນແຫຼະເນາະ. ໃນສ່ວນລົງ ກໍເຈົ້າກໍອາດຈະຂາດທຶນຖ້າເຈົ້າຢູ່ດົນເນາະ ແຕ່ຖ້າວ່າເຈົ້າເຫັນວ່າອະນາຄົດຂ້າງໜ້າມັນອາດຈະຍັງໄກຊີ້ນະ ບວກກັບເຈົ້າຖືໄວ້ມັນກໍກຳໄລຊີ້ນະ ມັນກໍອາດຈະໄດ້ໃຊ້ເວລາຊີ້ນະ. ຕ່າງແຕ່ວ່າຕະຫຼາດຄຣິບໂຕເນີ້ຍເນາະ ຄັນວ່າເຮົາລົງທຶນໄປແລ້ວຢູ່ໃນສ່ວນໃດສ່ວນໜຶ່ງ ມັນກໍຈະມີເວລາຈຳກັດຊີ້ນະ ແຕ່ຖ້າວ່າເຈົ້າເທຣດສະປອດ ມັນກໍຈະຄ້າຍໆຄືແບບຖືທອງຄຳໂດຍຕົງເລີຍເນາະ. ລອງເອົາໄປສຶກສາເບິ່ງເນາະ ເພື່ອວ່າເປັນແນວທາງ ແລ້ວກໍປັດໄຈໃນການນຳໄປໃຊ້ປະໂຫຍດໃຫ້ແບບບໍ່ໜ້ອຍກໍຫຼາຍວ່າຊັ້ນຊະເນາະ.